ເຈົ້າ ສຳລັບຂ່າວໆນີ້ບໍ່ແມ່ນເປັນການເພິ່ນຈ້າງໂຄສະນາ, ແຕ່ວ່າເຮົາຢາກໃຫ້ທ່ານຜູ້ຊົມທຸກທ່ານໄດ້ຮັບຮູ້ ເພື່ອຄວາມສະດວກສະບາຍໃນການເດີນຖອກເດີນທາງ. ແມ່ນໃຜທີ່ຈະເດີນທາງ, ຖ້າຫາກວ່າຄິດບໍ່ອອກບອກບໍ່ຖືກ, ຖ້າຫາກຢາກນຳໃຊ້ກ່ຽວກັບປະເພດພວກລົດແທັກຊີທີ່ບໍລິການແບບອອນລາຍ, ກໍສາມາດລອງຕິດຕໍ່ສອບຖາມ ຫຼືວ່າຊອກຫາຂໍ້ມູນຕື່ມໄດ້. ສຳລັບຂ່າວນີ້ແມ່ນແຈ້ງການກ່ຽວກັບທາງການນຳໃຊ້ລົດແທັກຊີບໍລິການແບບອອນລາຍ, ໂດຍທີ່ການແຈ້ງການເອງເພິ່ນກໍໄດ້ອ້າງອີງເຖິງກ່ຽວກັບກົດໝາຍວ່າດ້ວຍການຂົນສົ່ງທາງບົກ ສະບັບປັບປຸງເລກທີ 24/ສພຊ ລົງວັນທີ 12 ທັນວາ 2012 ອີງຕາມຂໍ້ຕົກລົງລັດຖະມົນຕີວ່າດ້ວຍການຈັດຕັ້ງ ແລະ ກະເຄື່ອນໄຫວຂອງຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 9999/ຍທຂ ລົງວັນທີ 5 ພຶດສະພາ 2023. ນອກຈາກນັ້ນ ເພິ່ນກະໄດ້ອີງຕາມການແຈ້ງການຂອງຫ້ອງວ່າການກະຊວງໂຍທາທິການ ແລະ ຂົນສົ່ງ ວ່າດ້ວຍການຄຸ້ມຄອງການບໍລິການລົດແທັກຊີດ້ວຍລະບົບອອນລາຍ ສະບັບເລກທີ 23902/ຮກ ລົງວັນທີ 6 ຕຸລາ 2025. ຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ເພິ່ນແຈ້ງມາຍັງທຸກພາກສ່ວນໄດ້ຮັບຊາບກ່ຽວກັບການນຳໃຊ້ການບໍລິການລົດແທັກຊີດ້ວຍລະບົບອອນລາຍຜ່ານແພລດຟອມ ຫຼືວ່າແອັບພລິເຄຊັນ ເຊິ່ງປັດຈຸບັນມີຫຼາຍບໍລິສັດໃຫ້ການບໍລິການ. ໃນນັ້ນມີທັງບໍລິສັດທີ່ໄດ້ຮັບອະນຸຍາດຖືກຕ້ອງ ແລະ ຕາມລະບຽບການຂອງທາງຂະແໜງການທີ່ກ່ຽວຂ້ອງ, ມີແພລດຟອມ ແລະ ແອັບພລິເຄຊັນບໍ່ໄດ້ຮັບການຢັ້ງຢືນຈາກທາງກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບໍ່ໄດ້ຈົດທະບຽນຈາກກະຊວງໂຍທາທິການ ແລະ ຂົນສົ່ງ. ເມື່ອເກີດບັນຫາ ແລະ ກະປາກົດການຫຍໍ້ທໍ້ໃນສັງຄົມ ແມ່ນບໍ່ສາມາດແກ້ໄຂໄດ້ທັນເວລາ. ເພື່ອຄຸ້ມຄອງປ້ອງກັນບໍ່ໃຫ້ເກີດບັນຫາຕ່າງໆ ໃນການນຳໃຊ້ບໍລິການລົດແທັກຊີອອນລາຍ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບ ແລະ ຄວາມປອດໄພ, ເພິ່ນຈຶ່ງແຈ້ງມາຍັງທຸກທ່ານທົ່ວສັງຄົມໄດ້ຮັບຮູ້ ໂດຍໄດ້ມີລະອຽດດັ່ງນີ້. ໜຶ່ງ, ປັດຈຸບັນບໍລິສັດແອັບແທັກຊີອອນລາຍໃນການໃຫ້ບໍລິການໃນປະເທດລາວມີຫຼາຍບໍລິສັດທີ່ດຳເນີນທຸລະກິດໃຫ້ບໍລິການແບບຖືກຕ້ອງ ແລະ ຜ່ານການຮັບຮອງຈາກທາງກະຊວງໂຍທາທິການ ແລະ ຂົນສົ່ງ ແລະ ກະກະຊວງເຕັກໂນໂລຊີ ແລະ ການສື່ສານ ຕາມລາຍຊື່ລະອຽດດັ່ງນີ້. ໜຶ່ງ, ບໍລິສັດໂລກາຈຳກັດ ຫຼືວ່າ ໂລກາ ຄອມພານີ ລິມິເຕັດ ເປັນແອັບໂລກາ ລາວ ແທັກຊີ ແອນ ຊູເປີ ແອັບ. ສອງ, ບໍລິສັດລາວ ສະມາດ ໂມບິລິຕີ ຈຳກັດ ຫຼືວ່າ ລາວ ສະມາດ ໂມບິລິຕີ ໂຄ ແອລທີດີ ແອັບ ກອກກອກ ມູຟ. ສາມ, ບໍລິສັດເຊັງ ເອສເອັມ ຈຳກັດ ຫຼືວ່າ ເຊັງ ເອສເອັມ ໂຊນ ໂຄ ແອລທີດີ ແອັບ ຊັນ ຫຼືວ່າ ເອສເອັມ ບຸກ ອີວີ ໄຣທ. ສີ່, ບໍລິສັດ ທຣານສະປອດ ໂລຈິສຕິກ ຈຳກັດ. ຫ້າ, ບໍລິສັດ ວີເຄ ທຣານສະປອດເທຊັນ ດີເວີລົອບເມັນ ຈຳກັດຜູ້ດຽວ. ຫົກ, ບໍລິສັດໂຊກດີຂົນສົ່ງສາທາລະນະ ຈຳກັດຜູ້ດຽວ. ເຈັດ, ສະມາຄົມຂົນສົ່ງໂດຍສານແທັກຊີນະຄອນຫຼວງວຽງຈັນ. ນອກນັ້ນຍັງມີບໍລິສັດທີ່ວ່າດຳເນີນກິດຈະການແທັກຊີ ແຕ່ບໍ່ໄດ້ເຄື່ອນໄຫວ, ໝົດອາຍຸ ແລະ ຢຸດເຊົາກິດຈະການ. ສອງ, ການນຳໃຊ້ແອັບແທັກຊີອອນລາຍ. ໜຶ່ງ, ໃຫ້ດາວໂຫຼດແອັບແທັກຊີເຂົ້າໄປທີ່ Play Store Android ຫຼື App Store iOS ແລ້ວກໍຄົ້ນຫາຄຳວ່າ ແທັກຊີອອນລາຍ. ສອງ, ເລືອກແອັບລົດແທັກຊີທີ່ຈະນຳໃຊ້, ໃຫ້ກົດດາວໂຫຼດ ແລະ ກະລໍຖ້າໃຫ້ການຕິດຕັ້ງສຳເລັດແລ້ວ. ສາມ, ເປີດແອັບລົງທະບຽນເຂົ້າລະບົບ, ໃສ່ເບີໂທລະສັບຂອງເຈົ້າຂອງບັນຊີເພື່ອລົງທະບຽນ, ໄດ້ຮັບລະຫັດ OTP ທາງ SMS ແລ້ວໃສ່ເພື່ອຢືນຢັນ. ສີ່, ໃສ່ຂໍ້ມູນຈຸດຮັບຈຸດສົ່ງ, ກົດໃສ່ຈຸດຮັບ ຫຼືວ່າ Pick up location, ໃສ່ຈຸດສົ່ງ Drop off location. ຫ້າ, ເບິ່ງຄ່າບໍລິການ ແລະ ກົດສັ່ງລົດ. ແອັບຈະຄຳນວນຄ່າບໍລິການປະມານຂຶ້ນກັບໄລຍະທາງ. ຫົກ, ລໍຖ້າລົດມາຮັບ, ຈະເຫັນຮູບລົດ, ທະບຽນ ແລະ ເບີໂທຂອງຄົນຂັບ. ເຈັດ, ເມື່ອລົດມາຮອດ, ກວດສອບທະບຽນລົດ ແລະ ຂຶ້ນລົດ. ເມື່ອເຖິງຈຸດໝາຍປາຍທາງ, ສາມາດຈ່າຍດ້ວຍເງິນສົດ ຫຼືວ່າ e-wallet ຖ້າວ່າມີເນາະ. ສາມ, ຫຼັກການນຳໃຊ້ລົດແທັກຊີອອນລາຍ. ໜຶ່ງ, ເວລາຜູ້ໂດຍສານຂຶ້ນລົດແທັກຊີ ໃຫ້ຖ່າຍຮູບຂໍ້ມູນຂອງພະນັກງານຂັບລົດທີ່ຕິດໄວ້ທາງດ້ານໜ້າລົດ ຫຼື ຫຼັງບ່ອນນັ່ງຂອງພະນັກງານຂັບລົດ ສົ່ງໃຫ້ຄອບຄົວ ຫຼື ໝູ່ເພື່ອນຊາບວ່າ ຜູ້ໂດຍສານກຳລັງເດີນທາງຍານພາຫະນະປະເພດໃດ ແລະ ໃຜເປັນຜູ້ຂັບຂີ່. ໃນກໍລະນີສຸກເສີນຈຶ່ງສາມາດຕິດຕາມໄດ້. ຂໍ້ມູນໃນລົດ ແລະ ພະນັກງານຂັບລົດແມ່ນແຈ້ງຢູ່ໃນແອັບຕອນຈອງລົດ. ເວລາເດີນທາງຈະມີຂໍ້ມູນເສັ້ນທາງຂຶ້ນ. ສອງ, ກໍລະນີສຸກເສີນສາມາດຕິດຕໍ່ພົວພັນຜ່ານລະບົບ ຫຼື ແຈ້ງໃຫ້ໜ່ວຍງານ ປກສ ໂທ 1191 ໄດ້ຕະຫຼອດ 24 ຊົ່ວໂມງ. ສາມ, ສະຖານທີ່ປະສານງານສາມາດປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເຊັ່ນວ່າ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ແຂວງ, ປກສ ນະຄອນຫຼວງວຽງຈັນ ຫຼື ແຂວງ ແລະ ສາຍດ່ວນກະຊວງໂຍທາທິການ ແລະ ຂົນສົ່ງ 1518. ດັ່ງນັ້ນ ຈຶ່ງແຈ້ງມາຍັງພະນັກງານທະຫານ, ຕຳຫຼວດ ແລະ ປະຊາຊົນທຸກທົ່ວໜ້າ ພ້ອມກັນເປັນເຈົ້າການ ແລະ ໃຊ້ບໍລິການແທັກຊີທີ່ໄດ້ຮັບອະນຸຍາດຕາມລະບຽບການ ເພື່ອຄວາມປອດໄພຂອງທຸກໆທ່ານ. ເຈົ້າທ່ານຜູ້ຊົມ, ນີ້ຖືວ່າເປັນການແຈ້ງການນຳໃຊ້ບໍລິການລົດແທັກຊີແບບອອນລາຍ. ນີ້ແອດມິນຂໍອະນຸຍາດເສີມເພີ່ມເຕີມໃສ່ໜ້ອຍໜຶ່ງ, ເພິ່ນເຮັດແບບນີ້ນີ້ ແອດມິນກໍຖືວ່າເຫັນດີ ແລະ ກໍເຫັນດີນຳເພິ່ນແທ້ໆເດ້. ເນື່ອງຈາກວ່າມັນເປັນຫຍັງທີ່ຄ່ອນຂ້າງແບບເຊບຕີ້ຫຼາຍຂຶ້ນ. ຜ່ານມາທີ່ເຮົາເຄີຍໃຊ້ລົດ ແມ່ນຢູ່ວ່າມັນສະດວກສະບາຍ, ປະເທດອື່ນນີ້ກໍຕ້ອງໄດ້ຂຶ້ນຄືກັນ, ບໍ່ແມ່ນບໍ່ຂຶ້ນເດີເຈົ້າ. ສະນັ້ນ ເມື່ອເກີດບັນຫາມານີ້ ເຮົາເຫັນວ່າໄດ້ມີການປຸ້ນຈີ້ລົດ, ປຸ້ນຈີ້ຜູ້ໂດຍສານ, ບາງເທື່ອນີ້ກໍຂົ່ມຂືນຜູ້ໂດຍສານ. ອັນນີ້ເຮັດໃຫ້ເຫຍື່ອນະຕົກເປັນເຫຍື່ອ, ຊ້ຳບໍ່ໜຳເກີດມີຄາດຕະກຳກັນເກີດຂຶ້ນ. ເຮົາກໍເຫັນວ່າມັນມີຂຶ້ນມາແລ້ວສຳລັບນີ້. ແລ້ວເວລາທີ່ຈະໄປເອົາຜິດໃຜນີ້ກໍຊອກຍາກ, ເນື່ອງຈາກວ່າລົດນະມັນເປັນລົດສ່ວນຕົວ, ແຕ່ວ່າເປີດນຳໃຊ້ແອັບໃນຜ່ານທາງການເອີ້ນລົດຊື່ໆ, ແອັບເອີ້ນລົດຊື່ໆ. ສະນັ້ນ ແອດມິນເອງກໍໄດ້ເດີນທາງໄປທີ່ປະເທດໄທ, ເພິ່ນກໍເຮັດແບບນີ້ເຊັ່ນດຽວກັນ ຄືກັນກັບບ້ານເຮົາເຮັດນີ້. ແມ່ນວ່າສ່ວນໃຫຍ່ແມ່ນລົງທະບຽນຖືກຕ້ອງແລ້ວເນາະ, ສ່ວນວ່າແອັບທີ່ບໍ່ຖືກຕ້ອງ ມັນກໍເປັນແອັບເຖື່ອນ. ກໍແມ່ນຢູ່ວ່າມັນສະດວກສະບາຍ ແລ້ວກໍວ່ອງໄວ, ແຕ່ວ່າມັນກໍເວົ້າເລື່ອງຄວາມປອດໄພເຊັ່ນດຽວກັນ. ສະນັ້ນ ເພິ່ນເຮັດແບບນີ້ຂຶ້ນມານີ້ ມັນເປັນການທີ່ເຊບຕີ້ສຳລັບເຮົາເນາະ, ສຳລັບຜູ້ປະກອບການກໍຕ້ອງໄດ້ມີການປະກອບສ່ວນເຂົ້າໃນການບູລະນະເສັ້ນທາງ ຫຼືວ່າປະກອບສ່ວນເຂົ້າໃນພາສີອາກອນຕ່າງໆໃຫ້ກັບພາກລັດ. ອັນນີ້ກໍຖືວ່າເປັນຫຍັງທີ່ແຟ ແລ້ວກໍຖ້າຫາກວ່າມີການເກີດເຫດຫຍັງຕ່າງໆ ເພິ່ນກໍຈະຊ່ວຍເຫຼືອເຮົາໄວ້ໄດ້ທັນ. ສະນັ້ນກໍໃຫ້ພິຈາລະນາເບິ່ງເນາະ ຕາມທີ່ແອດມິນໄດ້ນຳສະເໜີກ່ຽວກັບຂ່າວໆນີ້ ເພາະວ່າເບິ່ງແລ້ວນີ້ກໍເຫັນວ່າມັນມີປະໂຫຍດຫຼາຍ ຈຶ່ງຄ່ອຍນຳມາສະເໜີໃຫ້ກັບທ່ານຜູ້ຊົມ. ບໍ່ແມ່ນເພິ່ນໄດ້ຈ້າງຫຍັງເຮົາກ່ຽວກັບທາງບໍລິສັດລົດຕ່າງໆ ບໍ່ແມ່ນເດີເຈົ້າ. ນີ້ເຮົາເຫັນເຖິງໄດ້ເຖິງຄວາມສຳຄັນ ແລະ ກໍຈຳເປັນ ເພາະວ່າສັງຄົມໃນປັດຈຸບັນນີ້ມັນຮູ້ໜ້າບໍ່ຮູ້ໃຈນະເຈົ້າທ່ານຜູ້ຊົມ. ສັງຄົມໃນປັດຈຸບັນນີ້ມັນລັກສະນະແບບວ່າ ມັນເປັນການທີ່ມີການລະເມີດກັນຫຼາຍເກີນໄປ. ສະນັ້ນ ເຮົາເຫັນຜ່ານມາ ກໍຢ້ຳອີກເທື່ອໜຶ່ງວ່າມັນບໍ່ປອດໄພປານໃດຜ່ານມາ, ແຕ່ວ່າດຽວນີ້ນີ້ກໍຮູ້ສຶກວ່າເມື່ອມີໂຕນີ້ຂຶ້ນມາ ໜ່ວຍງານທີ່ເພິ່ນຮັບຜິດຊອບເຫັນໄດ້ວ່າມີຄວາມປອດໄພຫຼາຍຂຶ້ນ. ສິ່ງທີ່ເພິ່ນບອກມາ ຖ້າຫາກເຮົາປະຕິບັດໄດ້ນີ້ ມັນຈະເຊບຕີ້ສຳລັບເຮົາ, ປ້ອງກັນໄວ້ກ່ອນເນາະ, ກ່ອນຈະຂຶ້ນລົດ ຖ່າຍຮູບທະບຽນຜູ້ຂັບລົດທັງໜ້າລົດ ແລ້ວກໍຢູ່ບ່ອນເບາະຫຼັງ ບ່ອນຜູ້ໂດຍສານນັ້ນກໍມີ. ສະນັ້ນກໍສົ່ງໄປ ຊິໄປໃສກໍຢ່າເນາະ, ຖ່າຍປຶບ ບໍ່ເສຍເວລາຈັກໜ້ອຍເລີຍ. ດຽວນີ້ມັນທັນສະໄໝແລ້ວ, ໂທລະສັບຖ່າຍປຶບ ສົ່ງອິນເຕີເນັດຜ່ານຫາຄອບຄົວ. ຖ້າຫາກວ່າບໍ່ເກີດຂຶ້ນກໍເປັນການດີ, ຖ້າຫາກເກີດຂຶ້ນ ເຮົາກໍຈະນຳທັນຫັ້ນນະເຈົ້າທ່ານຜູ້ຊົມ. ປະມານນີ້. ເອົາ ຂໍຝາກໄວ້ເດີເຈົ້າ.